ອເຄ ຕອນນີ້ກໍຊິອອກໄປບ້ານນອກກ່ອນ ບໍ່ມີຫຍັງເຮັດ ເຊັງແຮງ. ມື້ນີ້ອາກາດຄ່ອນຂ້າງດີ ມື້ນີ້ກໍຮູ້ສຶກອາກາດບົດໆ ເຢັນໆ ໜາວໆ ແລ້ວກໍວັນທິດແດ່ ບໍ່ຮູ້ເຮັດຫຍັງ ເຊັງແຮງ. ດຽວອອກໄປບ້ານນອກກ່ອນ. ນີ້ກໍມາຮອດເຂດນອກເມືອງລະ ຕອນນີ້ກໍຢູ່ທີ່ແຄມຂອງ. ບັນຍາກາດດີຂະໜາດເລີຍ ງຽບດີ ເໝາະສຳລັບນັ່ງສະບາຍ. ໃນເມືອງ ໂອ້ ບໍ່ໄຫວ ຂີ້ຝຸ່ນ ຍຸງມະຍະ ສຽງລົດວຸ້ນວັ້ນວຸ້ນວັ້ນ ຢູ່ນີ້ງຽບ. ຕອນນີ້ກໍມາຮອດເຮືອນຢູ່ໃນລຳ ເຮົາກໍຕ້ອນຮັບ ປີ້ງປາໃຫ້ກິນ ກຳລັງດັງໄຟ. ມັນໄປຮຽນຢູ່ ຢູ່ນຳປູ່ກັບຍ່າ. ນີ້ກໍຊິ ບໍ່ມີປາປີ້ງຊ້ຳຕອນນີ້ ປາເບິດ. ໂອ້ຍ ຕອນນີ້ອອກໄປເລາະສວນກ່ອນ ສວນຈັກສວນແຖວປະມານ 3-4 ກິໂລ. ຕອນນີ້ກໍມາຮອດສວນອຸທິຍານ ສວນສາລີ ສວນສາລີຢູ່ແຄມຂອງ ເບິ່ງ ອັນນີ້ກໍໜ້າຈະແມ່ນລັງໄຂ່ ກຳລັງຊິເລີ່ມຕົ້ນການເພາະປູກ ໜ້າຈະປະມານ 6 ເດືອນ ສ່ວນບໍ່ໄດ້ຢູ່ໄດ້ກິນນີ້. ຢູ່ນີ້ຫາຍໃຈໂຄດ ຫາຍໃຈໂຄດ ໂຄດຫຍັງວະ ໂຄດຄັກ ຫາຍໃຈບໍ່ມີມົນລະພິດຫຍັງເລີຍ. ບ້ານນອກ ບ້ານນອກ ຢູ່ບ້ານນອກດີລະ. ອັນນີ້ກໍເປັນຜັກຊີ ຫອມບົ່ວເນາະ ອັນນີ້ເນາະ. ໂອ້ ງາມເລີຍນີ້ ບັນຍາກາດ. ນີ້ກໍຖ້າປາຄໍ່ຢູ່ ກຳລັງປີ້ງປາຄໍ່ຢູ່. ປີ້ງປາຄໍ່ແລ້ວ ແລ້ວກໍກິນພັນປາ. ໂອ້ ເວົ້າມານ້ຳລາຍໄຫຼນະ. ກໍຂອບໃຈສຳລັບຜູ້ທີ່ວ່າເບິ່ງຄລິບນີ້ຈົນຈົບເນາະ. ບາຍ.